ແມ່ນ ໄປ ວ້າວເດ້ ມານີ້ ມານັ່ງນີ້ ມາ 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 ຫຼານກູນີ້ແຫຼະ ຫຼານເຂີຍບໍ່? ມານັ່ງພີ້ ມາພີ້ ຂ້ອຍບໍ່ກ້ານະ ມາ ກູອະນຸຍາດໃຫ້ນັ່ງໂລດ ຂ້ອຍມັນລັກອາຍ ມັນລັກອາຍເຂົາກ່ອນໝູ່ ລັກອາຍແດ່ຢູ່ ຖັງກິໂລອັນນະ ຜູ້ຊາວຖາມນະ ຮະ? ຖັງກິໂລ ຖັງ ເອົາແບບເລີນີ້ນະ ເອົາເປັນຕອນ ເອົາເລີຍ ໂອ້ຍ ບໍ່ຢາກໂມ້ ບໍ່ຢາກໂມ້ ແຊບ ເອົາຖົງຢາງມາຫ້ອງນະ ກິນແນວໃດກໍໄດ້ ຜັກໄປ ເຊົ້ານະ ເອົາເລີຍມາ ໂອ້ຍ ງານຜູ້ສາວສະໝັກ ອາຍຜູ້ສາວ ເອີຍ ຜູ້ສາວວ່າຢາກຊີມໜ່ອຍນີ້ນະ ເອີ ຊີມອ່ະ ຊີມເດີ ຊີມອ່ະ ເຂົາຈະຊີມ ປາດກິນນຳກັນແຫຼະ ເອີ ເດ້ ປາດກິນນຳກັນ ປາດໃຫ້ເຂົາ ເບິ່ງເດີ ຢາກກິນ ຢາກກິນ ຢາກກິນແບບນີ້ກັນ ເຈົ້າຢູ່ບ້ານໃດ? ເອີ ສະເພາະວ່າຜູ້ໄທ ຢູ່ບ້ານໃດເກາະ? ບ້ານນາພອງ ບ້ານນາພອງກັນເດີ ບ້ານດຽວກັນໝົດນະ ບ້ານນາພອງ ບ້ານນາປົງ ເອີ ນາປົງ ນາປົງກັບນາພອງ ເອີ ໃກ້ກັນຢູ່ດອກ ຊື່ກັນ ບ້ານຄືກັນ ໂອ້ ນັ່ງວາງກ້ອງໄດ້ຈຸໂປ້ ຫຼາຍເຂົາເຈົ້າ ຂອງຜູ້ບ່າວມັນຫຼານ ຂອງຜູ້ບ່າວຫຼານແນ່ເນາະ ຂອງຜູ້ບ່າວແຊບ ເຕືອນກະທຸງທາງລ່າງແຊງໝູ ອັນນີ້ເຮົາຊິໄປເກັບ ເກັບຂີ້ ເຮົາຊິໄປເກັບໝາກກະເພ ອັນນີ້ເຮົາຊິໄປເກັບໝາກກະບົກ ໄປເກັບແລ້ວ ຜູ້ບ່າວຊາຍດອຍແລ້ວ ລາວຊິໄປຊື້ອັນ ລາວຊິໄປຂາຍຂີ້ຊີໄດ້ນີ້ນະ. ເຕະບານບໍ່? ຮະ? ເຕະບານນີ້ຂອງຊ່ອງເຮັດດີບໍ່? ຂ້ອຍຊິເອົາຂີ້ຊີໄປຂາຍ ຊິມາຕື່ມເງິນ ຖ່າຍຄລິບຍາວນັ້ນນະ ຖ່າຍໃຫ້ແດ່ ໂອ້ຍ ຜູ້ສາວນັ່ງເຕັມທ້າຍຄລິບວ່າຊິ ເອີ ມື້ດຽວນ້ຳນ້ອຍຍ່າງເຕັມປາກ ເອີ ນ້ອງບົວລອງເລີງຫັ້ນແຫຼະ. ອັນເຂົາຈັກອັນນີ້ຄ່ະ ນັກຂ່າວ ນັກຂ່າວລາວມາຖ່າຍຄລິບ ບ່າວຊາຍນະ ຢ້ານຜູ້ສາວແຮງ ລາວຢ້ານຜູ້ສາວສອງຄົນ ລັກລີຢູ່. ຢ່າດີກວ່າ ຂ້ອຍບໍ່ກິນດອກ ຂ້ອຍກິນໝາກໂມຂ້ອຍກໍອີ່ມແລ້ວ. ກໍເລີຍໄດ້ກິນອີ່ຫຍັງກໍບໍ່ແຊບ ຢາກກິນໃຫ້ມັນແຊບ ກິນແນວໃດກໍບໍ່ແຊບ ໂອ້ຍ ຢາກກິນຈົນບໍ່ລຸກ ຄິດວ່າກິນບໍ່ແຊບ ອາຍສາວ ອາຍບໍ່ ບໍ່ນັ້ນນະ ຖືໄປ ເອົາບໍ່? ຕອນນີ້ກິນໝາກໂມຢູ່ໃສວະ? ອີ່ຫຍັງເກາະ? ບໍ່ແມ່ນ ປ່າແມ່ລະມ່ອມ ບໍ່ແມ່ນ ເອົ້າ ບໍ່ແມ່ນເນາະ ຢູ່ໃສເກາະ? ໃສ ບໍ່ ເຂົາຢູ່ໃນໃຈລາວສອງຄົນນະ ສາມຄົນ ຜູ້ສາວ ບໍ່ໄດ້ຖາມໃຜຕອບກໍບໍ່ຖືກ. ເອີ ກູຢາກຕາຍເກີດໃໝ່ອີກເດ້ ມັນລຸ້ນອາຍຸ 15 ປີ ມັນລຸ້ນເນາະ ແຕ່ຜູ້ເຖົ້າແລ້ວ ລູກເອີຍ. ນກັບອີແຫຼະ ຄັນໄປຫຼິ້ນເຮັດເດັກນ້ອຍກໍໄປແລ້ວ ໂອ້ຍ ກູຢາກຕາຍເກີດໃໝ່ເດ້ ເພາະວ່າກູຢາກມາເກີດນ້ອງອາຍຸ 13 14 ປີ ຍ່າງວ່າຊິກະເຮວ 14 ເອີນະ ອາຍຕາຍ ຢາກກິນສົ້ມ ໄປເດີພີ່ນ້ອງເດີ ກິນໝາກ ໂມແຊບ ໂມຫວານ. ຂ້ອຍກໍແຊບ ຂ້ອຍເບື່ອປາກພໍ່ແມ່ກໍເດ້ ແຊບອີ່ຫຼີ. ກິນເຊົ້າແຕ່ຮົ່ມກະທັນ ເຊົ້າແຫ່ງໂມ ບໍ່ໄດ້ອັນນັ່ງກ່ອນກົກເປົ້າໄດ້ບາດນີ້ ເຈົ້າພອນໄດ້ ຍັງມີຢູ່ບໍ່? ຂ້ອຍວ່າຊິບໍ່ຮູ້ຈັກສາວພອນ ບໍ່ຮູ້ຈັກສາວພອນຢູ່ ຍັງບໍ່ຮູ້ຈັກຢູ່ ນັ່ງກ່ອນກົກເປົ້າ ນີ້ລະຍາພອນ ໄປຂາຍແລ້ວ ເດັ່ນ ເຈົ້າຂີ້ຊີ້ໄປຂາຍ ຊິວ່າແຕ່ເງິນສາວພອນ ເດັ່ນນີ້ທາງຫຼັງ ເວົ້າໄປຊື່ ເວົ້າໄປຊື່ ຢູ່ວ່າແຕ່ສາວພອນ ຂາຍຂີ້ຊີ້ ຊິວ່າແຕ່ເງິນສາວພອນ ແລ້ວກໍຊື້ພອນໄດ້ບໍ່? ຊື້ມາໃຫ້ຂ້ອຍໄດ້ບໍ່? ເຂົ້າໄປໃຊ້ລົດເກີດລົງຄໍ ໂອ້ຍ ເຂົ້າໄປຊື້ວ່າແຕ່ເງິນສາວພອນ. ເຂົ້າໄປທາງໃດເນາະ ຊື້ບັດແຕ່ບ່ອນ ກິນແລ້ວລະຊື້ມາອັນນັ້ນແດ່ເດີ ເນາະ ເບິ່ງເອົາເດີ ຫວານບໍ່ຫວານ? ບໍ່ ມັນ ບໍ່ ມັນຫວານ ຫວານແລ້ວ. ລູກຫຼອກ ບ້າບໍ່? ບໍ່ດັງດອກ ສາວລະປາກບໍ່ອອກ ຜູ້ບ່າວມາເນາະ ຫວານບໍ່? ເຈັບຄໍແລ້ວ ຂ້ອຍກໍຢາກແນມຢູ່ ບໍ່ກ້າແນມ ນັ່ງ ຄໍແລ້ວ ນີ້ລະ ບໍ່ເປັນຫຍັງ ເມຍໃສ່ມາຊື້ນົມ ວຽດອອກອີກແລ້ວ ວຽດອອກອີກແລ້ວ ວຽດອອກໃຫ້ລູກອີກແລ້ວ ກິນໄປກິນມາຊິສົມເຂົາວ່າ ນຳເລີຍຊິສົມ ເຈົ້າບໍ່ວ່ານຳຊິສົມ ບັກໂມອ້າຍ ຊື່ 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 ພໍ່ໃຫຍ່ ບັກໂມອ້າຍດວງອັນນີ້ນະ ປາດຸກກິນຕິ ປາດຸກ ປາດເປັນ ນີ້ວິທີການປາດນະ ເຂົາປາດລົງແນວນີ້ນີ້ ປາດໂຄ້ງມາແນວນີ້ ແລ້ວກໍປາດມືກູ ຊື້ອີກ ຊື້ອີກນີ້ມາ ມັນເຮັດຈັ່ງໃດວະ ໂອ້ຍ ຕີແຂ້ວເດີ ມັນຫັກຫຼັງ ຈັກບາດວະ? ຄົນເມືອງປະ? ຮະ? ມັນຊິນຸ່ມກ່ອນ. ແຊບເດີ ບັດນີ້ເດີ ແດດເດີ. ຂ້ອຍຊິໄປນັ່ງກັນຢູ່ສວນຈັ່ງແຊບ. ຢູ່ສວນ ນີ້ ນີ້ ມີຊອຍຢູ່ນີ້. ນີ້ ຜູ້ສາວເມືອງປາ. ມັນມາ ບໍ່ ໄປຕໍ່ຢູ່. ເຊັດປາກດູ ເບິ່ງ ເຊັດປາກດູ. ມັນຄືໄປແນວນີ້? ມັນຄືໝູນໄປເລື້ອຍໆ ແນວນັ້ນ. ເຊັດ ໃຜໄປ? ໄປຖ່າຍຄລິບຢູ່ຕະຫຼາດປາກຊ່ອງ ແລ້ວກະຕອນນີ້ກໍແວະກິນໝູ. ໄປຊື້.